ສະບາຍດີອາຈານ, ນ້ອງມີຊື່ວ່າ ທ້າວສຸລິດ ລືເດດມູນສອນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຊິມາສາທິດກ່ຽວກັບການພັນບາດແຜ. ກ່ອນອື່ນເຮົາກໍຈະໄປສຶກສາຂໍ້ມູນຂອງຄົນເຈັບ. ຄົນເຈັບມີຊື່ວ່າ ທ້າວ ສິລິວົງ ກຸມລາດອາສາ ອາຍຸ 25 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ຂໍ້ແຂນພິກ. ຫຼັງຈາກນັ້ນເຮົາກໍຊິໄປລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາກໍຈະໄປກຽມອຸປະກອນ. ອຸປະກອນຈະມີແພພັນ, ມີດຕັດ ແລະ ແພປັດ. ສະບາຍດີ, ນ້ອງມີຊື່ວ່າ ທ້າວສຸລິດ ລືເດດມູນສອນ ເປັນນັກສຶກສາການແພດທີ່ມາລົງຍາມໃນຕຶກນີ້. ໂດຍ ອ້າຍມີຊື່ວ່າ ທ້າວສຸລິວົງ ຄຸນລາດອາສາ ແມ່ນບໍ່? ໂດຍ ແມ່ນ. ອາຍຸ 25 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ໂດຍ. ຈຸດປະສົງທີ່ນ້ອງຈະມາພັນບາດແຜອ້າຍໃນມື້ນີ້ ກໍຄືບໍ່ໃຫ້ບາດແຜຕິດເຊື້ອ ຫຼືວ່າບໍ່ໃຫ້ອະໄວຍະວະເຄື່ອນຍ້າຍ, ບໍ່ໃຫ້ເກີດການບວມ. ໂດຍ. ຂໍອະນຸຍາດເດີ. ຖ້ານ້ອງພັນແໜ້ນເກີນໄປ ຫຼື ຫຼວມເກີນໄປ ໃຫ້ອ້າຍບອກເດີ. ໂດຍ. ຖ້າແຜເຮົາເຫຼືອ ເຮົາກໍຈະຕັດ. ຫຼັງຈາກນັ້ນເຮົາກໍຈະມາເບິ່ງວ່ານິ້ວມືຕີງໄດ້ຫຼືບໍ່ ແລ້ວກະມີອາການກຳແຫຼຫຼືບໍ່ ແລະ ເຮົາກໍຊິມາໃຫ້ຄຳແນະນຳບໍ່ໃຫ້ບາດແຜຖືກນ້ຳ ຫຼືວ່າແກະເກົາ. ໂດຍ ແລ້ວຫຼັງຈາກນັ້ນເຮົາກະເກັບອຸປະກອນ. ຫຼັງຈາກນັ້ນເຮົາກະຊິໄປລ້າງມືຫ້າຂັ້ນຕອນ. ໂດຍ ຂໍຂອບໃຈ.